ຄືເວົ້າຫັ້ນແຫຼະ ມັນບໍ່ໄດ້ດັ່ງໃຈເຮົາໝາຍ ແລ້ວມັນກໍເລີຍບໍ່ເກີດໄປ. ອັນນີ້ກໍຕ້ອງຂໍໂທດຫຼາຍໆທີ່ບອກແລ້ວກໍເຮັດບໍ່ໄດ້ ມັນບໍ່ໄດ້ທັງທີ່ເປົ້າໝາຍຫັ້ນນະ. ແລ້ວເຈ້ນ້ອມຢາກຂໍ FC ໃຫ້ເຄົາລົບໃນການຕັດສິນໃຈຂອງເຈ້ນ້ອມໃນຄັ້ງນີ້. ກໍຄືເຈ້ນ້ອມຮູ້ສຶກວ່າເຈ້ນ້ອມນະເຮັດເຕັມທີ່ແລ້ວ ກັບງານນີ້ເຮັດເຕັມທີ່ ເຮັດທຸກຢ່າງທຸ່ມເທ ຄືຂ້ອຍເຮັດຫຍັງຂ້ອຍກໍອັບເດດລົງໃຫ້ສູ່ເຈົ້າເບິ່ງໝົດວ່າຂ້ອຍເຮັດຢ່າງເຕັມທີ່ແລ້ວ. ແລ້ວສ່ວນໂຕນີ້ກໍບໍ່ຮູ້ແນວຊິເວົ້າ ຂ້ອຍກໍຊິໄປມອບເງິນໃຫ້ລາວຄືເກົ່າ ມອບເງິນ ເພາະວ່າລາວໄດ້ຂຽນເປັນໂຕໜັງສືວ່າຢາກໄດ້ ຂ້ອຍ ແຕ່ມາບອກບໍ່ໃຫ້ຂ້ອຍນະໄປຫຍຸ້ງກ່ຽວ ໄປກ່ຽວຂ້ອງກັບຖ້ຳນັ້ນຫັ້ນນະ. ມັນເປັນຖ້ຳທີ່ແບບ ມັນເປັນຖ້ຳໂບຮານ ມັນເປັນຖ້ຳເຂັດຖ້ຳຂວາງ ມັນເປັນຖ້ຳຫຍັງບໍ່ຮູ້. ຄັນເປັນຄົນຈີນໄປນີ້ ໜ້າຈະລະເບີດແລ້ວ ຂ້ອຍວ່າ. ເປັນຫຍັງຄົນລາວເຂົ້າໄປຄືວ່າມີເຂັດມີຂວາງແທ້ວ່າ ແລ້ວຄົນຈີນເຂົ້າໄປຄືບໍ່ເປັນຫຍັງ. ຂ້ອຍໄດ້ຍິນສຽງມັນ ເຂົາເຈົ້າຮ້ອງເຈ້ນ້ອມນີ້ນະ ບັກແຮງໆ ຮ້ອງຫຍັງບໍ່ຮູ້ ແຕ່ຈັບຈຸດບໍ່ໄດ້ມື້ຄືນນີ້ນະ. ແລ້ວບັງເອີນກວ່ານັ້ນ ບັງເອີນກວ່ານັ້ນ ຍັງມີສິ່ງບັງເອີນກວ່ານັ້ນກໍຄື ພະອາຈານວ່າ ຄັນໂຕເອງບອກບໍ່ຟັງແລ້ວ ຄັນເຈົ້າຢາກເຮັດຫຍັງດຽວນີ້ ລາວກໍບໍ່ຊ່ວຍຂ້ອຍແລ້ວ ວ່າຊີ້. ຂ້ອຍກໍເລີຍຕັດສິນໃຈວ່າ ຄັນເຂົາເຈົ້າມາບອກມາເຕືອນເຮົາ ເຮົາກໍບໍ່ຄວນດື້ ບໍ່ຄວນດ້ານ. ແລະ ບອກຢູ່ບ່ອນນີ້ເລີຍເດີວ່າ ເຈ້ນ້ອມເຮັດທຸກຢ່າງ ບໍ່ແມ່ນວ່າຢາກໄດ້ຍອດວິວ ຫຼືວ່າຢາກໄດ້ໜ້າພຽງຄົນດຽວ ອັນນີ້ບໍ່ແມ່ນ. ເພາະວ່າເຈ້ນ້ອມມາທຳອິດເນາະ ເຈ້ນ້ອມມາທຳອິດ ມັນກໍເລີຍແບບ ມັນໄດ້ຫ້າຄົນແລ້ວເນາະ ມັນຍັງສອງຄົນ ມັນກໍເລີຍຄາໃຈວ່າຢາກຊ່ວຍໃຫ້ມັນເຕັມທີ່ ບໍ່ແມ່ນວ່າເຈ້ນ້ອມແບບຢາກໄດ້ຍອດວິວ ຢາກໄດ້ໜ້າຜູ້ດຽວນີ້ ມັນບໍ່ແມ່ນ. ອັນນີ້ນະ ຄວາມຄິດໂຕນີ້ຕັດອອກເລີຍ ເພາະວ່າເຈ້ນ້ອມບໍ່ໄດ້ເປັນຄົນນິໄສແບບນັ້ນ. ແລ້ວຂ້ອຍກໍຄິດຢູ່ວ່າມັນຄືແປກ ໝໍຜູ້ໜຶ່ງຫັ້ນ ໝໍຜູ້ໜຶ່ງທີ່ຕົກລົງຊິໄປນຳຂ້ອຍນີ້ນະ ຕົກລົງຊິໄປມື້ນີ້ ແລ້ວຢູ່ໆແມ່ລາວກໍຕາຍ. ແລ້ວບັດນີ້ຈັ່ງປ່ຽນພໍ່ໝໍໃໝ່ ປ່ຽນພໍ່ໝໍໃໝ່ວ່າຊິໄປ ພັດຢູ່ໆພັດແບບຜີມາສັ່ນຂ້ອຍຫັ້ນນະ ມາສັ່ນຂ້ອຍວ່າບໍ່ໃຫ້ຂ້ອຍໄປ ບໍ່ໃຫ້ຂ້ອຍໄປເອົາໝໍຜີນະ ໄປປະທະເຂົາ ໄປກ່ຽວກັບເຂົານະ ໄປຫຍຸ້ງນຳເຂົາເຈົ້າ. ເພາະວ່າສິ່ງນັ້ນມັນຊິອາຄາດກັບຂ້ອຍວ່າຊີ້ ເພາະວ່າຂ້ອຍເປັນຄົນກາງ ເພາະວ່າຂ້ອຍເປັນຜູ້ຈ່າຍເງິນໃຫ້ພໍ່ໝໍ ແລະ ຂ້ອຍເປັນຜູ້ແບບນຳພາຊີ້ນະ. ມັນເປັນແບບນັ້ນແຫຼະ ມັນບໍ່ໄດ້ກ່ຽວກັບພາກລັດ ກ່ຽວກັບຜູ້ໃດ ວ່າຜູ້ໃຫຍ່ບໍ່ໃຫ້ເຮັດ ມັນກ່ຽວກັບເຈ້ນ້ອມເອງທີ່ເຊບໂຕເອງໄວ້ວ່າ ບາງຢ່າງເຈ້ນ້ອມກະບໍ່ຄວນແບກຫຼາຍເກີນໄປ ແລ້ວຮູ້ສຶກວ່າເຈ້ນ້ອມກະຊ່ວຍໜັກຫຼາຍເຕີບແລ້ວ ແລ້ວກະບໍ່ຢາກໃຫ້ທີມງານໄປສ່ຽງ ແລ້ວກະບໍ່ຢາກໃຫ້ໂຕເອງໄປສ່ຽງ ແລ້ວກະບໍ່ຢາກໃຫ້ມັນມີຜົນກະທົບຫຼາຍຢ່າງ. ແຕ່ສິ່ງກະທົບເລື່ອງພາກລອກພາກລັດນີ້ນະ ມັນບໍ່ມີ. ສິ່ງທີ່ຈະກະທົບກໍຄືສິ່ງທີ່ເຮົາເບິ່ງບໍ່ເຫັນຫັ້ນ. ສຸເຈົ້າວ່າບໍ່? ນັ້ນແຫຼະ ສິ່ງທີ່ຢ້ານມັນຈະກະທົບ. ແລ້ວມື້ນີ້ນະ ຂ້ອຍບໍ່ໄດ້ນອນເລີຍໃດ໋ ມື້ນີ້ນະ ຂ້ອຍບໍ່ໄດ້ນອນເລີຍ ເພາະວ່າໜ້າຈະເປັນຜີຢູ່ຖ້ຳມັນມາກວນຂ້ອຍ ຫຼືວ່າເປັນພໍ່ເຖົ້າຂ້ອຍມາບອກມາເຕືອນຂ້ອຍ ແລ້ວຂ້ອຍເປັນຄົນແບບບໍ່ຟັງ. ຂ້ອຍບອກນະບໍ່ຟັງ ແລ້ວໜ້າຈະມາເຕືອນມາຮ້າຍຂ້ອຍ. ຂ້ອຍເບິ່ງໜ້າຈະປະມານນີ້ແຫຼະ ເຖິງແບບບໍ່ເຊື່ອກໍເປັນຕາເຊື່ອ ວ່າບໍ່ເຊື່ອກະ ມັນກະເຫຼືອເຊື່ອເດ້. ແລ້ວເນື່ອງຈາກວ່າແມ່ເຖົ້າຂ້ອຍຍັງຢູ່ເຮືອນນີ້ ແລ້ວພໍ່ເຖົ້າຫັ້ນ ລາວໜ້າຈະຍັງມາເບິ່ງແຍງລູກຫຼານນີ້ແຫຼະ ແລ້ວກະລວມເຖິງຜີເຮືອນແດ່. ແຕ່ຄັນເວົ້າເຖິງຜີເຮືອນນີ້ນະ ທາງບ້ານເຈ້ນ້ອມນີ້ນະ ຈະຮັກສາຜີເຮືອນໄວ້ດີໆ ຮັກສາຜີເຮືອນໄວ້ ເວລາເຮົາໄປ ຄືແບບເຈ້ນ້ອມເນາະ ມັກໄປຊ່ວຍເຫຼືອຢູ່ຕ່າງແຂວງ ມັກໄປບ່ອນທີ່ມັນລຶກລັບ ບ່ອນທີ່ແບບເຮົາບໍ່ຄຸ້ນເຄີຍ ແລ້ວເຮົາກໍຍັງມີຜີເຮືອນຮັກສາເຮົາຢູ່ຊີ້ນະ. ຜີເຮືອນນີ້ ສູ່ເຈົ້າ ຄັນເປັນຊົນເຜົ່າກົກໝູ່ນີ້ ບໍ່ຄວນປະ ບໍ່ຄວນຖິ້ມ ບໍ່ຄວນໄວ້ ຄວນຮັກສາເພິ່ນໄວ້ເດ້ ຜີເຮືອນ ພາສາກົກໝູ່. ແລ້ວມື້ຄືນນີ້ນະ ຂ້ອຍບໍ່ໄດ້ນອນເລີຍ ເພາະວ່າ ໄດ້ຍິນສຽງເອີ້ນຫັ້ນນະ ຄືເອີ້ນແບບ ວ້າວ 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 ເອີ້ນຫຍັງບໍ່ຮູ້ນະ ຈັບພາສາບໍ່ໄດ້ ເອີ້ນຫຍັງບໍ່ຮູ້ ຈັບພາສາຫຍັງກໍບໍ່ໄດ້. ແລ້ວຂ້ອຍພັດຕັ້ງໃຈຟັງ ກໍບໍ່ໄດ້ຍິນວ່າເວົ້າຫຍັງ. ແລ້ວຂ້ອຍມາກວດວ່າ ສ້ອຍຄໍຂ້ອຍໄປໃສຫວາ ແລ້ວຂ້ອຍບໍ່ໄດ້ໃສ່ສ້ອຍຄໍ ສ້ອຍຄໍພະຂ້ອຍນະ ຂ້ອຍບໍ່ໄດ້ໃສ່. ຂະໜາດຂ້ອຍນະທຳບຸນ ແລ້ວ ຈະເວົ້າວ່າບໍ່ເຊື່ອ ແຕ່ມັນມີຄວາມບັງເອີນຫຼາຍນະ. ບັງເອີນໜຶ່ງ ບັງເອີນຫັ້ນນະ ພໍ່ໝໍທີ່ວ່າຕົກລົງຊິໄປນຳຂ້ອຍຫັ້ນ ແມ່ລາວຕາຍ. ສອງ ພໍ່ໝໍ ທຸກຄົນເປັນຈັ່ງໃດ ພີ່ໆ FC ຫຼາຍໆຄົນໄດ້ຟັງຄລິບວິດີໂອຂອງເຈນໍນຳກັນແລ້ວ ທຸກຄົນມີຄວາມຄິດເຫັນຈັ່ງໃດ ກໍສາມາດຄອມເມັນແລກຄວາມຮູ້ກັນຢູ່ໃຕ້ຄລິບວິດີໂອຂອງສາວເກດແກ້ວນີ້ໄດ້ເນາະທຸກຄົນ. ເພາະວ່າເລື່ອງນີ້ທຸກຄົນ ສ່ວນຄວາມເຊື່ອໃນບຸກຄົນເນາະທຸກຄົນເນາະ ຖ້າໃຜທີ່ບໍ່ເຊື່ອໃນດ້ານນີ້ກະບໍ່ເປັນຫຍັງຊີ້ນະທຸກຄົນ. ເພາະວ່າໃນຖານະສາວເກດແກ້ວເອງ ເຊື່ອບໍ່ກະເຊື່ອ ເຊື່ອຫຼາຍບໍ່ກະ ບາງແນວເຮົາກະຄວນເຊື່ອທຳມະດາ ບາງແນວເຮົາກະເຊື່ອແບບໜ້ອຍຊີ້ນະທຸກຄົນ. ແຕ່ວ່າເລື່ອງ ລີ້ລັບອາຖັນນີ້ມັນກະມີຈິງຢູ່ແລ້ວເນາະທຸກຄົນເນາະ. ຊຶ່ງສາວເກດແກ້ວຢາກຊອກຄລິບອັນນັ້ນບໍ່ເຫັນທຸກຄົນ ຫຼາຍໆຄົນກໍອາດຈະເຫັນແລ້ວ ຄລິບທີ່ວ່າເຈນໍຈະເອົາພໍ່ໝໍໄປສູດໄປອີ່ຫຍັງຢູ່ຖ້ຳຫັ້ນນະ ຕາມພິທີສາສະໜາແຕ່ລະຊົນເຜົ່າວ່າຊັ້ນຊະເນາະທຸກຄົນເນາະ. ກໍເລີຍເຮັດໃຫ້ຄືເຈນໍໄດ້ເລົ່າມາທຸກຄົນ ມີຫຼາຍເຫດການນະທຸກຄົນ ທີ່ວ່າມາເລື່ອງລີ້ລັບອາຖັນຢູ່ໃນຖ້ຳຫັ້ນກະແມ່ນເນາະທຸກຄົນເນາະ. ຊຶ່ງເຈນໍເພິ່ນກະໄດ້ອອກມາອະທິບາຍໃຫ້ FC ທຸກຄົນໄດ້ເຂົ້າໃຈນຳກັນທຸກຄົນ ວ່າບໍ່ສາມາດເອົາພໍ່ໝໍໄປຢູ່ຫັ້ນແລ້ວຈັ່ງຊີ້ນະ ແຕ່ວ່າຢາກໄປມອບເງິນທາງຄອບຄົວຜູ້ທີ່ຍັງບໍ່ເຫັນສອງຄົນນັ້ນ ກໍຍັງຊິໄປຢູ່ເນາະທຸກຄົນ. ແຕ່ວ່າເລື່ອງພໍ່ໝໍນີ້ບໍ່ໄດ້ໄປແລ້ວຈັ່ງຊີ້ນະທຸກຄົນ. ນີ້ກໍຄືແບບເຫດການເນາະທຸກຄົນ ຫຼາຍໆຄົນກໍອາດຈະຕິດຕາມຂ່າວ ເບິ່ງຂ່າວຕະຫຼອດຢູ່ແລ້ວທຸກຄົນເນາະ. ໃນມຸມຂອງສາວເກດແກ້ວນີ້ ສາວເກດແກ້ວຈະເຊື່ອເລື່ອງນີ້ແດ່ທຸກຄົນ ເພາະວ່າບາງສິ່ງບາງຢ່າງເຮົາກໍບໍ່ສາມາດແນມເຫັນດ້ວຍຕາເນາະທຸກຄົນເນາະ. ກໍມີຫຼາຍຄລິບທີ່ສາວເກດແກ້ວໄປເລື່ອນເຫັນບໍ່ ມີລີ້ລັບອາຖັນຫຼາຍສິ່ງຫຼາຍຢ່າງໃນສອງຄົນນີ້ເນາະທຸກຄົນ. ອີກຄົນໜຶ່ງກະມີແບບຜິດອີ່ຫຍັງສັກຢ່າງນີ້ແຫຼະທຸກຄົນເນາະ ເລື່ອງຜີເຮືອນຜີຊານ. ຖ້າຄົນໃດທີ່ຖືວ່າຊັ້ນຊະເນາະ ຄົນໃດທີ່ຖື ບໍ່ຖືແລ້ວກະບໍ່ເປັນຫຍັງທຸກຄົນ ແຕ່ກະຮັບຟັງນຳກັນໄດ້ຈັ່ງຊີ້ນະທຸກຄົນເນາະ. ຊຶ່ງແບບກະຕາມນັ້ນທຸກຄົນເນາະ ເພາະວ່າກະຍັງ ຄືເຈນໍວ່າແຫຼະທຸກຄົນ ຖ້າແມ່ນແບບຄົນຈີນນະ ເຂົາໄປຖະຫຼົ່ມແລ້ວຫັ້ນນະ. ແຕ່ວ່າຢ່າງເຊັ່ນອີ່ຫຍັງກໍ ເຂົາເຈົ້າວ່າຄົນລາວແມ່ນຫຍັງ ຄືວ່າຢ້ານສິ່ງລີ້ລັບອີ່ຫຍັງຈັກຢ່າງທຸກຄົນ. ຖ້າເຮົາບໍ່ເຊື່ອເລື່ອງນີ້ກໍເປັນຕາເຊື່ອທຸກຄົນເນາະ ຢ້ານອີ່ຫຼີ ເພາະວ່າເຮົາບໍ່ມີອີ່ຫຍັງຈັກຢ່າງທີ່ຈະມາຄຸ້ມຄອງເຮົາໄດ້ເນາະທຸກຄົນ. ຢ່າງເຊັ່ນເຈນໍເນາະທຸກຄົນເນາະ ໃນເມື່ອລາວແບບເຈີເຫດການແບບນັ້ນ ລາວຝັນແບບນັ້ນ ລາວກໍຈະບໍ່ຝືນກົດວ່າຊັ້ນຊະເນາະທຸກຄົນ ບໍ່ຝືນຄຳທີ່ພໍ່ໝໍບອກ ຫຼືວ່າຜູ້ໃຫຍ່ບອກຫັ້ນນະທຸກຄົນ. ຖ້າແບບມັນພາດມາແລ້ວຈະແບບເນາະທຸກຄົນ ກໍຄືແບບພາດເລີຍຈັ່ງຊີ້ນະທຸກຄົນ. ກໍເລີຍໄດ້ຟັງຄວາມຜູ້ໃຫຍ່ເພິ່ນໄດ້ບອກເນາະທຸກຄົນເນາະ. ລາວກໍຊ່ວຍເຕັມທີ່ແລ້ວ. ນີ້ກໍຄືຮີໂຣຄົນໜຶ່ງຂອງປະເທດລາວເຮົາທຸກຄົນ ໃນລາວເຮົາເນາະທຸກຄົນ. ກໍຂໍຊື່ນຊົມເຈນໍຫຼາຍໆທຸກຄົນ ທີ່ວ່າໄດ້ຊ່ອຍພາລະກິດໃນຄັ້ງນີ້ແມ່ນເຕັມທີ່ສຸດໆເລີຍເນາະທຸກຄົນເນາະ. ເຖິງແມ້ວ່າບໍ່ໄດ້ແບບໄປລົງຖ້ຳອີ່ຫຍັງທຸກຄົນ ແຕ່ວ່າຊ່ອຍທາງນອກ ເລື່ອງແບບການຢູ່ການກິນເອີຍ ອີ່ຫຍັງເອີຍ ຈັ່ງຊີ້ນະທຸກຄົນ. ເອົາລະເນາະທຸກຄົນ ຄລິບວິດີໂອນີ້ທຸກຄົນ ສາວເກດແກ້ວກໍຈະຂໍຈົບຄລິບວິດີໂອພຽງເທົ່ານີ້ທຸກຄົນ. ກໍຝາກພີ່ໆ FC ທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບສາວເກດແກ້ວດ້ວຍ ແລ້ວກໍຢ່າກົດຂ້າມໂຄສະນາເດີ. ສຳລັບຄລິບນີ້ ບາຍບາຍ.